ງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ຮັບໃຊ້ ແລະ ອຳນວຍຄວາມສະດວກໃຫ້ຜູ້ນຳພັກລັດ, ແຂກພາຍໃນ ແລະ ຕ່າງປະເທດ, ປະຊາຊົນລາວບັນດາເຜົ່າ ໃນການເຄື່ອນໄຫວສັນຈອນຕາມທ້ອງຖະໜົນ, ໄດ້ປະຕິບັດໜ້າທີ່ດ້ວຍຄວາມອົງອາດກ້າຫານ, ເທົ່າທຽມກັບຕຳຫຼວດຈະລາຈອນເພດຊາຍ, ສາມາດເຮັດໄດ້ຜົນງານ ແລະ ຜົນສຳເລັດຫຼາຍດ້ານ ໃນການປະກອບສ່ວນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ກອງກຳລັງຕຳຫຼວດປ້ອງກັນສູນກາງ ແມ່ນກຳລັງປະກອບອາວຸດວິຊາສະເພາະໜຶ່ງ ທີ່ນອນຢູ່ໃນລະບົບການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບ, ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 11 ພະຈິກ ປີ 1961 ຢູ່ເຂດສີບັນ ແຂວງຫົວພັນ, ມີພາລະບົດບາດເປັນເສນາທິການໃນການຄົ້ນຄວ້າ, ວາງແຜນວິທີປ້ອງກັນຜູ້ນຳພັກລັດ, ແຂກຂັ້ນສູງຂອງຕ່າງປະເທດ, ກອງປະຊຸມ, ງານສຳຄັນລະດັບຊາດ, ລະດັບສາກົນ ໃຫ້ມີຄວາມປອດໄພຮອບດ້ານ. ກອງກຳລັງກອງບັນຊາການປ້ອງກັນເຄື່ອນທີ່ ແມ່ນມີຕົ້ນກຳເນີດມາຈາກກອງ 208 ຫຼື ກອງບັນຊາການ 208 ແລະ ເພື່ອໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່ ຈຶ່ງໄດ້ປ່ຽນຊື່ມາເປັນກອງບັນຊາການປ້ອງກັນເຄື່ອນທີ່ໃນປີ 2007. ກອງບັນຊາການປ້ອງກັນເຄື່ອນທີ່ ແມ່ນເຫຼົ່າຮົບວິຊາສະເພາະໜຶ່ງຂອງກະຊວງປ້ອງກັນຄວາມສະຫງົບ, ມີໜ້າທີ່ເປັນເສນາທິການໃນການຄົ້ນຄວ້າ, ວາງແຜນການ, ສະກັດກັ້ນ ແລະ ເປັນກຳລັງປະຈຳປະການ ຕຽມພ້ອມສູ້ຮົບຕະຫຼອດ 24 ຊົ່ວໂມງ ເພື່ອແກ້ໄຂສະພາບປາກົດການໃຫ້ພໍ້ຢູ່ໃນສັງຄົມ ທີ່ອາດຈະເກີດຂຶ້ນໃນທຸກກໍລະນີ ໃຫ້